ຕອນນີ້ເບິ່ງເນາະ ລົດບັນທຸກກຳລັງຂ້າມສັນຈອນ ເສັ້ນທາງທີ່ຕັດຂາດເຄິ່ງໜຶ່ງ. ເບິ່ງອາການຫວາດສຽວ ຢູ່ທີ່ຫຼັກ 11 ເມືອງຊະນະສົມບູນ ເຂດສະພາຍ. ເຈົ້າໜ້າທີ່ສຳຫຼວດເສັ້ນທາງ. ລົດໜັກນີ້ຮູ້ສຶກວ່າສ່ຽງຫຼາຍເນາະ ມີໂອກາດຜິດພາດ. ຖ້າມັນເຈື່ອນລົງນີ້ຖືວ່າຮຽບຮ້ອຍເລີຍ. ຕ້ອງໄດ້ເຄື່ອນຍ້າຍລົດເບົານີ້ອອກໃຫ້ມັນວິດກ່ອນ. ແມ່ນ ໃຫ້ມັນໄປວິດບົນຈຸດນີ້ກ່ອນ ບໍ່ໃຫ້ມາຄາຢູ່ນີ້. ເຂົ້າເທື່ອລະຄັນນະ ຈັ່ງໃດ. ແມ່ນ. ລົດທີມງານເຮົາຍັງຢູ່ທາງຫຼັງພຸ້ນເນາະ ຍັງມາບໍ່ໄດ້ເທື່ອ. ຕິດກັນຍາວຢຽດເລີຍ. ໂຍນລົງນີ້ ໂອ້ຍ ຄວາມຈິງແລ້ວເຂົ້າເທື່ອລະຄັນດີກວ່າເນາະ ລົດບັນທຸກເນາະ ມັນຊິບໍ່ສ່ຽງຫຼາຍ ຍັງໜັກເນາະ. ແມ່ນ. ເອົາລົດນ້ອຍນີ້ອອກກ່ອນ ດີທີ່ສຸດ. ຫວາດສຽວຫຼາຍ ຍັງມິນໆເລີຍ. ມາເບິ່ງນຳກັນ ມາເບິ່ງນຳກັນພີ່ນ້ອງ. ການທີ່ເອົາລົດບັນທຸກຂ້າມທາງຂາດນີ້ ຫວາດສຽວຫຼາຍ. ຜ່ານໄປຄັນທີສາມ. ຄັນວ່າເຈື່ອນລົງຫັ້ນ ກໍຖືວ່າສາມສີ່ຊັ້ນເນາະ ດິນມີສາມຊັ້ນສີ່ຊັ້ນ. ເອົາເບິ່ງຄັນຕໍ່ໄປເນາະ. ໂອ້ ມິນໆເລີຍຄັນນີ້ ຢຽບມິນຂະໜາດ. ສີ່ຄັນຜ່ານໄປລະ. ຈະໄດ້ຫົວໜ້າ. ຜ່ານໄປແລ້ວເນາະ ສອງ ສາມ ສີ່ຄັນລະ. ມາຕິດຕາມຕອນຕໍ່ໄປ.